ອນນີ້ວ່ານັກກິລາທັງສອງທີມ ແຂວງຈຳປາສັກ ແລະ ແຂວງຫຼວງພະບາງ ກຳລັງຈະກ້າວລົງສູ່ສະໜາມເພື່ອແຂ່ງຂັນບານເຕະຊາຍ ໃນລາຍການເພື່ອເຄົາລົບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 45 ປີຢ່າງເປັນທາງການ. ໃນຕອນນີ້ ນັກກິລາທັງສອງທີມກ້າວລົງສູ່ສະໜາມ. ຖືວ່າສັງວອນຄຳຫຼ້າ ອຸດົມສິດ ສາມນັກກິລາ ມື້ນີ້ເປັນນັດອຳລາສັງກັດ ຫຼື ຄືຕົ້ນສັງກັດຈາກແຂວງຈຳປາສັກ ທີ່ເຮັດຜົນງານໄດ້ຫຼາກຫຼາຍ ແລະ ກໍລວມໄປເຖິງຂ່າວລ່າສຸດ ອາຈານວາງໃຈ ກໍຈະເປັນນັດສຸດທ້າຍ ແລະ ທົວນາເມັນສຸດທ້າຍ ທີ່ຈະອຳລາໃນການຮັບໃຊ້ແຂວງຈຳປາສັກເນາະ. ໂອກາດໃນການສ້າງປະຫວັດສາດໜ້າໃໝ່ໃຫ້ກັບສະຫະພັນບານເຕະ ຫຼືວ່າບານເຕະຂອງແຂວງຈຳປາສັກ. ຖ້າຫາກວ່າເຮັດໄດ້ຕາມເປົ້າໝາຍ ກໍເຊື່ອໄດ້ວ່າຊື່ນີ້ຈະຈື່ຈົດຈຳໄປອີກດົນ ໂດຍສະເພາະແມ່ນຊາວແຂວງຈຳປາສັກ. ເຈົ້າ ທີ່ແນ່ໆ ມື້ນີ້ເສຍຈ່ອຍເຝີເຈົ້າເກົ່າປາກເຊປິດຮ້ານແລ້ວເດີ ບໍ່ໄດ້ກິນແລ້ວ. ຜູ້ໃດທີ່ເປັນ FC ຂາປະຈຳເພິ່ນ ເອົາໄວ້ເພິ່ນກັບເມືອແລ້ວຄ່ອຍວ່າກັນ. ທ່ານຜູ້ຊົມ ບັນຍາກາດຂອງພວກເຮົາໃນຕອນນີ້ ບອກເລີຍວ່າຕິດຕາເນາະ ແລະກໍຝັງໃຈທຸກຄົນທົ່ວປະເທດລາວຂອງພວກເຮົາ. ຖ້າຫາກວ່າຈັດການແຂ່ງຂັນໃນແບບນີ້ໄດ້ດີນີ້ ກະເອີ້ນໄດ້ວ່າຖ້າຫາກມີການແຂ່ງຂັນທຸກປີນີ້ ຍິ່ງຈະເປັນບັນຍາກາດໃຫຍ່. ຖືວ່າເປັນນັດສຸດທ້າຍຂອງທາງອາຈານວາງໃຈ. ເຈົ້າ. ນີ້ ເນາະ ທາງຊ້າຍສຸດນີ້ກໍອາຈານສຸດ ເນາະ ຜົນອອກມາຈະເປັນແນວໃດ ເພິ່ນກໍຕ້ອງຍອມຮັບຜົນແຂ່ງຂັນເນາະ. ອັນນີ້ແມ່ນໄດ້ໂອ້ລົມ ແຕ່ວ່າເໜືອສິ່ງອື່ນໃດກໍຄືເລື່ອງຄວາມສາມັກຄີ ໃນການກວດກາເລື່ອງຂອງສະໜາມ ຕ້ອງລະອຽດ ຫຼືວ່າແມ່ນແຕ່ການຕັດສິນນີ້ຈະໄດ້ມີການປຶກສາກັນຕະຫຼອດ ບໍ່ວ່າຊິເປັນທັງຜູ້ຊ່ວຍຢູ່ທາງດ້ານ ກອງຈຳມາສູນໜ້າ ແກ້ວສະຫວາດ ປານມະນີ ຂອງຫຼວງພະບາງ ຖືວ່າຢາກໄດ້ເວົ້າໄດ້ເລີຍວ່າຍິງທຸກໆເກມ. ເກມລ່າສຸດນີ້ກໍຍິງໃຫ້ກັບຫຼວງພະບາງອອກນຳສະຫວັນນະເຂດ. ເອົາລະ ເກມການແຂ່ງຂັນເລີ່ມຕົ້ນ ທ່ານຜູ້ຊົມ. ຫຼວງພະບາງເສື້ອສີແດງ ສົ້ງສີດຳ ບຸກຈາກຂວາໄປຫາຊ້າຍ. ພໍດີບານມາເຂົ້າທາງຂອງສິນນະກອນ ເປີດມາ ຈັງຫວະນີ້ຫົວ ໂອ້ຍ ຕູ້ຕ້ອງໄດ້ທຸບອອກ. ໂອ້ ຈັງຫວະບານ ຈັງຫວະນີ້ ຈັງຫວະທຳອິດນີ້ບານເໝືອນຈະພໍຊື້ປະຕູ. ວຽງນະຄອນຂໍກຳແພງຢູ່ສອງຄົນ. ຄຳຫຼ້າເປີດໄປເສົາສອງຂຶ້ນມາ ຈັງຫວະນີ້ຍັງບໍ່ຜ່ານຫົວຂອງບຸນມີ. ເອົາບານລົງໄດ້ ຖີບອອກຊ້າຍ ສິນນະກອນ. ທາງໃນມີແກ້ວສະຫວາດ ໂອ້ຍ ຈະໃຫ້ທາງ ເອົາ ກົດດັນຕໍ່ແລ້ວຈາກບານໄວໃນໄລຍະໄກ. ເບິ່ງຈັງຫວະ ຄືເປັນຜູ້ຫຼິ້ນທີ່ວ່າຫຼິ້ນບານສອງຂາໄດ້ດີເລີຍ. ບຸນມີກໍດຶງແຂນໄວ້ເລີຍນະ ບຸນມີ ເພື່ອນຮ່ວມທີມໃນລະດັບທີມຊາດສຳລັບບຸນມີ. ເຈົ້າຊິໄປໃສໝູ່ ເອົາໃຫ້ຢູ່. ເອົາເບິ່ງການເປີດບານຂອງຈຸນມິດຕະພາບ. ຈຸນເປີດ ຄຳຫຼ້າ ປິນແກ້ວ ທີມໃຫ້ກັບກ້ວຍເຈັງ ໜູພັກດີ. ກ້ວຍເຈັງໄດ້ໜຶ່ງດ່ານ ວາງຍາວໆມາ ເຖິງບຸນມີຫຼືບໍ່? ໂອ້ຍ ບຸນມີ ພະຍາເລີຍວ່າ ເກມປ່ຽນກັນບຸກ ປ່ຽນກັນຮັບ ບີບຫົວໃຈບັນດາກອງເຊຍອີ່ຫຼີ. ໄປທີ່ຄຳຫຼ້າ ຄຳຫຼ້າອອກມາເບິ່ງຊ້າຍ ຍິງ ຈັງຫວະນີ້ຖືກຕຳທາງໃນ ຜູ້ຕັດສິນ ໂອ້ໂຫ ທິບພະຈັນຂໍຄຳອະທິບາຍ. ຈັງຫວະນີ້ພະຍາຍາມແລ່ນສອດເຂົ້າໄປແລ້ວຖືກຕຳແລ້ວລົ້ມລົງໄປ ແຕ່ຜູ້ຕັດສິນນີ້ກໍບໍ່ໃຫ້ເນາະ. ຈັງຫວະນີ້ໃຫ້ເປັນບານຂອງທາງແຂວງຫຼວງພະບາງ. ໂອ້ ຖືວ່າໂອກາດໄດ້ວາງເຂົ້າມາແລ້ວ. ເບິ່ງອີກຄັ້ງໜຶ່ງ ຈັງຫວະນີ້ກໍຊິງຕັດໜ້າໄດ້ກ່ອນເນາະ ແຕ່ວ່າລົ້ມລົງໄປ. ໂອ້ ແຕ່ວ່າ ບານບໍ່ດີ ຫັກຫຼັງ ຕ້ອງເຕະສາດຍາວ ປ່ຽນເບື້ອງມາ ວັດໃຈກັນເລີຍ. ສົມຫວັງ ອ້າວ ຕາມກັນເອງ ຄວາມຜິດພາດມາແລ້ວ ຍິງໄດ້ຫຼືບໍ່? ສຸດທ້າຍ ສົ່ງບານເຂົ້າປະຕູຈົນໄດ້ນະ ຜູ້ຫຼິ້ນໝາຍເລກ 20 ຂອງທາງຫຼວງພະບາງ. ໂອ້ ຈັງຫວະນີ້ມີຈັງຫວະປະທະແລ້ວ ທາງດ້ານໜ້າປະຕູນີ້ ມີຜູ້ຫຼິ້ນຂອງທາງຈຳປາສັກນອນຢູ່ ແຕ່ວ່າທີມແພດຕ້ອງໄດ້ເຂົ້າໄປເບິ່ງອາການເປັນພິເສດເລີຍ. ໂອ້ ຕ້ອງໄດ້ສັ່ນເອົາກັນເນາະ ຢູ່ນະ ໃສ່ຈັງຫວະນີ້ ກ້ວຍເຈັງ ກ້ວຍເຈັງບຽດຈັງຫວະກັນຢູ່. ບານຍັງເປັນຂອງທາງຈຳປາສັກ. ບານຢູ່ທີ່ພູວຽງ ພູວຽງເລັງຕັດໃນ ມີທິບພະຈັນ ທິບພະຈັນໄປໄດ້ ຮອດເສັ້ນແລ້ວ ໂອ້ຍ ບານຫຼັງ. ໂອ້ຍ ຈັງຫວະນີ້ໜ້າເສຍດາຍ ແຕ່ວ່າລັອກໄປໄດ້ແລ້ວ ໃຫ້ກັບທິບພະຈັນ ທິບພະຈັນລ້ຽງ. ໂອ້ຍ ຕັດດ້ານຫຼັງແບບນີ້ ອາຈານເປົ່າແລ້ວ ໃຫ້ເປັນບານໃໝ່. ໂອ້ຍ ໄປຕັດໃສ່ດ້ານຫຼັງ ອາຈານສຸບິນບໍ່ພໍໃຈ ໜ້າຈະມີຂອງແຖມຄືເຫຼືອງໄດ້ບໍ່? ແຕ່ຕອນນີ້ໄດ້ພຽງແຕ່ລູກໃໝ່ເທົ່ານັ້ນເອງເນາະ ສຳລັບຈຳປາສັກ. ຈັງຫວະຫັກຫຼົບຂອງທາງທິບພະຈັນນີ້ ບໍ່ປ່ອຍໃຫ້ໄປໄກເກີນສອງກ້າວນີ້ ຕ້ອງເອົາໃຫ້ຢູ່ ເພາະຖ້າຫາກວ່າໄກກວ່ານັ້ນນີ້ອັນຕະລາຍ. ເບິ່ງພາບຊ້າ ໂອ້ ຈັງຫວະຕັດ ໂອ້ຍ ມາຈາກດ້ານຫຼັງເລີຍ ສອນເພັດ ຈັນທະລາ ຈັງຫວະນີ້ ໂອ້ຍ ເອົາເດີ ໃຫ້ຢູ່ເລີຍເນາະ ລັອກໄປນີ້ບໍ່ປ່ອຍໃຫ້ຜ່ານ. ສອນເພັດນີ້ຕ້ອງຈັດໜັກໃຫ້ເລີຍ. ເບິ່ງວ່າມຸມນີ້ ຫຼ່ຽມນີ້ຈະເປັນໃຜ ຈະເປັນພູວຽງບໍ່ ຫຼືຈະເປັນຄຳຫຼ້າ? ຂໍຄຳຫຼ້າເນາະ ລຸ້ນນ້ອງຂໍລຸ້ນອ້າຍເລີຍ. ພູວຽງນີ້ຂໍຄຳຫຼ້າເລີຍຈັງຫວະນີ້. ວຽງເປີດຢູ່ ເປີດມາລຽບ ສະກັດ ຍັງ ເອົາແລ້ວ ຕີສະເໝີໄດ້ ຕີສະເໝີໄດ້. ໄປແລ້ວສາມາດກັບຄືນມາໄດ້ໄວ ຕີສະເໝີໄດ້ແລ້ວເນາະ ທິບພະຈັນ ຄຳໄຫວອ່ອນ. ເອົາລະ ຂ້າພະເຈົ້າເຊື່ອວ່າບັນດາກອງເຊຍ ບັນດາຮ້ານອາຫານຢູ່ຈຳປາສັກ ຕອນນີ້ກຳລັງມີຄວາມສຸກເນາະ ກຳລັງມີຄວາມສຸກ. ເອົາເບິ່ງຈັງຫວະເປີດກໍບໍ່ຄ່ອຍດີ ຈັງຫວະລົ້ມກະແທກກັນ ສຸດທ້າຍຈົບດ້ວຍການຍິງລອດ. ໂອ້ຍ ໂອ້ ຍິງລອດວາງຂາຂອງທາງບຸນມີ ຈິດຕະພອນເລີຍ. ເອີ້ນໄດ້ວ່າມຸມທີ່ຊິໃຫ້ບານມັນລອດໄປຫັ້ນນະ ເກືອບວ່າຊິບໍ່ມີ ຄືເຫຼືອປອກວາງຂາ ໄປຫາທາງອາຈານຄຳສິງ ເພື່ອອະທິບາຍກັນອີກຕື່ມ ໂດຍສະເພາະແມ່ນການຢືນຕຳແໜ່ງປະຈຳເສັ້ນນັ້ນແຫຼະເນາະ ຕ້ອງບໍ່ໃຫ້ອອກມາກ່ອນ ກ່ອນທີ່ຈະຍິງ. ເລັງໄດ້ຢູ່ໃນເສັ້ນ. ເຈົ້າ ຖ້າຫາກວ່າ ເສັ້ນອອກມາແລ້ວແມ່ນຈະເປັນການຟາວ. ອອກມານີ້ອອກມາໄດ້ກັນແຕ່ຂາດຽວ ຂາໜຶ່ງນີ້ຕ້ອງຢຽບເສັ້ນຢູ່. ເອົາ ໃນຕອນນີ້ຄົນທຳອິດຂອງທາງແຂວງຫຼວງພະບາງທີ່ຈະຍິງກ່ອນ. ຍ່າງເຂົ້າມານີ້ກໍເບິ່ງຈິດໃຈເນາະ ສີໜ້າກໍຍັງບໍ່ບົ່ງບອກເນາະວ່າໝັ້ນໃຈຫຼາຍໜ້ອຍສ່ຳໃດ. ເອົາ ເປັນບຸນມີ ຈິດຕະພອນ ສົມຫວັງນີ້ບໍ່ ລາວບໍ່ຍອມຈັບມື. ສົມຫວັງນີ້ແດ່ມືໄປເພື່ອຫຼິ້ນເກມຈິດຕະ ຍຸດທະສາດປະຕູຂອງ ເລື່ອງຂອງບຸນມີນີ້ບໍ່ເວົ້າຫຍັງຫຼາຍ ບໍ່ແນມ ບໍ່ຈັບ ຂໍມຸ່ງໜ້າຫາບັກບານຢ່າງດຽວ. ເອົາ ບຸນມີ ວ່າຈັ່ງໃດ ເອົາຫຼືບໍ່? ປະຕູທຳອິດ ແລ່ນເຂົ້າມາ ຈັງຫວະນີ້ ຍິງແລ້ວກໍ ໂອ້ຍ ໂອ້ ງາມອີ່ຫຼີ ແນ່ນອນຫຼາຍ. ຍິງເໝືອນອາຈານຈະລະນາເລີຍເນາະ. ໂອ້ໂຫ ຍິງຈຸດໂທດແບບນີ້ເໝືອນອາຈານຈະລະນາຍິງເລີຍ. ເອົາ ໃນຕອນນີ້ທາງເບື້ອງຂອງຫຼວງພະບາງ ໄດ້ປຽບໄປແລ້ວ. ຍາມໃນກ່ອນເນາະ 1 ປະຕູ. ຂວັນກຳລັງໃຈມາແລ້ວ. ເຈົ້າ ໃນຕອນນີ້ເບິ່ງຜູ້ທີໜຶ່ງເນາະ ຂອງທາງແຂວງຈຳປາສັກວ່າຊິແມ່ນໃຜ. ໂອ້ ມາແລ້ວ. ເອົາ ສຳລັບເບື້ອງຂອງຈຳປາສັກນີ້ແຫຼະ ຄືຜູ້ຫຼິ້ນສ່ວນໃຫຍ່ເປັນນັກເຕະໄວໜຸ່ມ ກ້ວຍເຈັງ. ສົ່ງກ້ວຍເຈັງມາ ຜູ້ທຳອິດຂອງຈຳປາສັກ. ເອົາເນາະ ເບິ່ງໃນນັກເຕະໄວໜຸ່ມເນາະ ເວົ້າເລື່ອງຂອງສະພາບຈິດໃຈນີ້ແຫຼະ ເບິ່ງວ່າຊິໝັ້ນຄົງພຽງໃດ ຊິທຸ່ນພຽງໃດ. ມາແລ້ວໃນໂຕນີ້ ກ້ວຍເຈັງແລ່ນມາຍິງຢູ່ດຽວ ໂອ້ຍ ຄົນລະທາງເລີຍ. ເອົາ ເຂົ້າໄປຄືກັນເນາະ ກ້ວຍເຈັງ. ຜູ້ທຳອິດຂອງທັງສອງເບື້ອງນີ້ ຖືວ່າຍິງເຂົ້າໄປໝົດເລີຍເນາະ 1-1 ໃນປັດຈຸບັນ. ເບິ່ງຈັງຫວະແລ່ນເຂົ້າມານີ້ກໍເລືອກມຸມໄປຄົນລະທາງເລີຍ ວຽງຄອນ. ວຽງນະຄອນນີ້ໄປທາງຊ້າຍ. ໂອ້ ຫຼອກໜ້າຕີນເລີຍນະ ທາງກ້ວຍເຈັງ. ຜູ້ທີສອງຂອງທາງຫຼວງພະບາງ ເປັນທາງຈຳວັນປະເສີດ. ຈຳວັນປະເສີດເນາະ. ຍິງຂຶ້ນນຳໃຫ້ຫຼວງພະບາງໄດ້ບໍ່? ເຂົ້າຂຶ້ນນຳ ຖ້າບໍ່ເຂົ້າໜັກເລີຍ ຕາມຫຼັງ. ໄດ້ວ່າ ຖ້າວ່າຈຳປາສັກມາຍິງເຂົ້າກໍຄືຕາມຫຼັງເລີຍ. ຈຳວັນປະເສີດແລ່ນເຂົ້າມາຈັງຫວະນີ້ ອ້າວ ເອົາແລ້ວໃນຕອນນີ້ ເອົາແລ້ວ ໂອ້ໂຫ ເອົາແລ້ວ ທາງເບື້ອງຂອງສົມຫວັງປ້ອງກັນໄດ້. ໂອ້ ສົມຫວັງປ້ອງກັນ ບໍ່ໃຫ້ຈຳ ຍິງໃຫ້ກັບຫຼວງພະບາງຂຶ້ນນຳ. ໂອ້ຍ ກອງເຊຍເດ້ຕອນນີ້ ໂອ້ໂຫ ເອົາ ໂຍນຄວາມໜັກໃຈ. ຈັງຫວະຍິງ ໂອ້ຍ ທິດທາງ ເອີ້ນໄດ້ວ່າທາງເບື້ອງຂອງສົມຫວັງນີ້ນະ ຫຍັບມາແລ້ວເນາະ ຫຍັບມາທາງຊ້າຍແລ້ວ ແຕ່ຈຳນີ້ຍັງເປັນຄົນໃຈດຽວ ຄືເລືອກມຸມນັ້ນແລ້ວກໍຍິງໃນມຸມນັ້ນເລີຍ. ສົມຫວັງເຫັນຈຳເປີດໜ້າຕີນມາແລ້ວ. ໂອ້ຍ ຈົນໄປລໍຖ້າແລ້ວ. ແຕ່ວ່າຈຳກໍເຫັນຢູ່ ພໍໄປນີ້ກໍຍັງເລືອກຍິງມຸມເກົ່າຢູ່. ເອົ້າ ແລະຕອນນີ້ມາແລ້ວທາງເບື້ອງຂອງຈຳປາສັກ ຖ້າຫາກວ່າຍິງເຂົ້າ ຂຶ້ນນຳ 2 ຕໍ່ 1. ໂຕສຳຄັນລົງມາ ເພື່ອຍິງເຂົ້າເພື່ອເພີ່ມຄວາມໝັ້ນໃຈໃຫ້ກັບຜູ້ອື່ນທີ່ຈະມາຍິງຕໍ່. ຍັງຫາຫຼ່ຽມຢູ່ ແລ່ນເຂົ້າມາ ທິບພະຈັນ ທິບພະຈັນ ຈັງຫວະນີ້ ໂອ້ຍ ເກືອບໄປເນາະ ທາງເຈົ້າຂອງວຽງນະຄອນຍັງໄປຖືກ ແຕ່ວ່າປັດບໍ່ທັນ. ໂອ້ ທິບພະຈັນນີ້ຍິງມຸມອີ່ຫຼີ. ປະຕູໄປຖືກທາງແຕ່ເອົາບໍ່ໄດ້ ເພາະວ່າທິບພະຈັນຍິງເຫຼືອດິນ. ໂອ້ ຍິງແບບວ່າບຽດເລີຍ ໂອ້ ບຽດເສົາເລີຍ. ຖ້າເປັນລູກສູງນີ້ອາດຈະເຊັບໄດ້. ໂອ້ ແຕ່ວ່າວຽງນະຄອນນີ້ກໍເດົາໃຈຖືກເນາະ ແຕ່ວ່າຍິງດີອີ່ຫຼີ. ເບິ່ງຈັງຫວະນີ້ ແລ່ນຊອຍຕີນເຂົ້າມາ ໄປຖືກແລ້ວເນາະ ແຕ່ວ່າບານ ໂອ້ຍ ບຽດອີ່ຫຼີ ບຽດເສົາແທ້ໆເລີຍ. ໄປສຸດແຂນແລ້ວເນາະ ບໍ່ທັນ. ເອົາ ໃນຕອນນີ້ ຫຼວງພະບາງຕ້ອງໄປຍິງເຂົ້າໃຫ້ໄດ້ເນາະ ຕ້ອງພະຍາຍາມ ຍິງແຮງ ລູກນີ້ແຮງ ຕ້ອງຍິງເຂົ້າໃຫ້ໄດ້ເພື່ອກົດດັນຈຳປາສັກຄູ່ຕໍ່ໄປ. ເອົາ ເປັນບຸນກຳ ຈັງຫວະນີ້ແລ່ນເຂົ້າມາ ໂອ້ຍ ຍິງຫຼຸດອອກໄປເອງ. ເອົາແລ້ວໃນຕອນນີ້ ຈິດໃຈບອກເລີຍວ່າທາງເບື້ອງຂອງສົມຫວັງນີ້ໄປຖືກ ແຕ່ວ່າເບື້ອງຂອງບຸນກຳນີ້ຍິງຫຼຸດອອກໄປເອງ. ໂອ້ ສາມຄົນໃນຕອນນີ້ເຂົ້າພຽງແຕ່ຄົນດຽວເທົ່ານັ້ນ ແຂວງຫຼວງພະບາງ. ຈິດໃຈເລີຍໃນຕອນນີ້ ບອກເລີຍວ່າຈິດໃຈ ໂອ້ ຈິດໃຈຫຼວງພະບາງບໍ່ຄ່ອຍຈະນິ່ງປານໃດ ສອງຄົນນີ້ ເບິ່ງສີໜ້າ ຫົວໜ້າທີມຕ້ອງໄດ້ມາປອບໃຈເລີຍ. ໂອ້ ນີ້ແຫຼະຄືບອກເລີຍວ່າສະພາບກົດດັນຈິດໃຈແໜ້ນແລ້ວ. ໂອ້ຍ ດາດໃກ້ໆເລີຍເນາະ ຂ້າງເສົາເລີຍ. ຈັງຫວະນີ້ເບື້ອງຂອງສົມຫວັງກໍໄປຄືເກົ່າ ໄປຄືເກົ່າ. ໂອ້ ຖ້າຫາກວ່າຍິງຊື້ປະຕູກໍ ສົມຫວັງກໍມີໂອກາດຫຼຸ້ນ. ເອົາ ໃນຕອນນີ້ໂຍນມາໃຫ້ກັບທາງເບື້ອງຂອງຈຳປາສັກຜູ້ທີສາມ ຮອງສະໄໝ ປິນນາລອນ ເປັນຮອງສະໄໝ ປິນນາລອນ. ເອົາ ຍິງເຂົ້າເຮັດໃຫ້ທີມນຳ 3 ຕໍ່ 1. ຮອງສະໄໝກໍບໍ່ຖອຍຫຼາຍເນາະ ແລ່ນຊອຍເຂົ້າມາ ຈັງຫວະນີ້ ອ້າວ ເອົາແລ້ວ 3 ຕໍ່ 1 ແລ້ວໃນຕອນນີ້. ແປງ່າຍໆ ແປງ່າຍໆ ນີ້ ສະຫຼຸຍນິດໜຶ່ງ ຍິງເຂົ້າແລ້ວກໍມາສະຫຼຸຍຕໍ່ໜ້າກ້ອງເລີຍ. ເອົາ ໃນຕອນນີ້ 3 ຕໍ່ 1 ໄປແລ້ວ. ໂອ້ ຜູ້ຫຼິ້ນຂອງຫຼວງພະບາງ ເໝືອນກັບນາຍຄູຍິງເລີຍ. ນາຍຄູຍິງນີ້ກະເອີ້ນໄດ້ວ່າສອງຄົນທາງຫຼັງ ຄືວ່າຍິງຫຼຸດໄປເນາະ ຂອງທາງຊຽງຂວາງ. ເດົາທາງບໍ່ຖືກເນາະ. ໂອ້ ຫຼວງພະບາງ. ເອົາ ຈັງຫວະໄດ້ລຸ້ນ ຈັງຫວະນີ້ຂອງທາງ ຫຼວງພະບາງສົ່ງປະຕູມາຍິງ. ໂອ້ ຫຼວງພະບາງໃຫ້ຮັກສາປະຕູຍິງເລີຍ. ໂອ້ ໃຫ້ວຽງນະຄອນຍິງເລີຍ. ວຽງນະຄອນຕ້ອງເອົາເຂົ້າ ຖ້າບໍ່ເອົາເຂົ້ານີ້ຈົບ. ຕ້ອງເອົາເຂົ້າໃຫ້ໄດ້ ຕ້ອງເອົາເຂົ້າໃຫ້ໄດ້ ເພື່ອຕໍ່ລົມຫາຍໃຈ. ວັດໃຈເລີຍ. ວຽງນະຄອນແລ່ນເຂົ້າມາ ຍິງຈັງຫວະນີ້ ໂອ້ຍ ເຂົ້າໄປ. ເອົາ ໄດ້ຕໍ່ລົມຫາຍໃຈເນາະ ວຽງນະຄອນ ຕໍ່ລົມຫາຍໃຈໃຫ້ຫຼວງພະບາງຢູ່ວຽງນະຄອນ. ແຕ່ຜູ້ທີສີ່ຂອງທາງຈຳປາສັກ ຖ້າເຂົ້າຈົບຄືກັນ ຄືກັນ. ເອົາ ຕໍ່ ໂອ້ ເບິ່ງວຽງນະຄອນນີ້ກັນ ກົ້ມຄໍຕົກຍ່າງໄປນີ້ບໍ່ສົດຊື່ນພໍປານໃດລະ. ແຕ່ວ່າກໍຕ້ອງພະຍາຍາມເນາະ ປ້ອງກັນໃຫ້ໄດ້ ຄືຖ້າຫາກວ່າປ້ອງກັນໄດ້ ຍັງໄປຕໍ່ກັນໃນຜູ້ທີຫ້າ. ອ້າວ ວຽງນະຄອນນີ້ກໍແລ່ນເຂົ້າມາ. ໂອ້ຍ ທາງເບື້ອງຂອງສົມຫວັງກໍໄປຖືກທາງ ແຕ່ວ່າໄປກໍໄປແບບຕ່ຳໆ ແຕ່ວ່າວຽງນະຄອນຍິງສູງ. ເອົ້າ ຜູ້ທີຫ້າເນາະຂອງທາງ ເອົາ ຜູ້ທີສີ່ເນາະຂອງທາງຈຳປາສັກ ເປັນທາງ ຈົບໃນລູກນີ້ຫຼືບໍ່? ສຸພັນ ສຸພັນ ຈັງຫວະນີ້ ອ້າວ ບໍ່ເອົາຄືກັນ. ໂອ້ໂຫ ອ້າວ ຍັງໄດ້ລຸ້ນໄປຕໍ່ອີກ. ອ້າວ ຍັງຕໍ່ຫາຍໃຈກັນຢູ່. ໂອ້ ໃນຕອນນີ້ທາງເບື້ອງຂອງຈຳປາສັກກໍມີຫຼຸດຄືກັນເນາະ ສຸພັນ ຄຳໄປອ່ອນ. ໂອ້ ໃນຕອນນີ້ໂຍນຄວາມກົດດັນມາໃຫ້ທາງເບື້ອງຂອງຫຼວງພະບາງ ຄົນສຸດທ້າຍ ຄົນທີຫ້າ ຕ້ອງເອົາໃຫ້ເຂົ້າ ຕ້ອງເອົາໃຫ້ເຂົ້າເນາະ. ໂອ້ຍ ຈັງຫວະນີ້ໄປຖືກທາງແລ້ວກໍປັດໄດ້. ເອົາ ຍັງບໍ່ຈົບງ່າຍໆເທື່ອໃນຄູ່ນີ້. ຄົນທີຫ້າເນາະ ຂອງທາງຫຼວງພະບາງ ຕ້ອງເອົາໃຫ້ເຂົ້າເນາະ ເພື່ອໄປວັດຕໍ່ໃຫ້ກັບທາງຈຳປາສັກນີ້ມາລຸ້ນ. ຖ້າຫາກວ່າບໍ່ເຂົ້າຄືຈົບ. ເປັນທາງຊານະ ມານີພົນ ຊານະ ມານີພົນ ແລ່ນເຂົ້າມາ ຍິງຈັງຫວະນີ້ ອ້າວ ຍິງບໍ່ເຂົ້າ ແລ້ວກໍຖືວ່າຈົບເລີຍນະ ທາງດ້ານເບື້ອງຂອງຈຳປາສັກເຮັດໄດ້ ເອົາຊະນະໄປດ້ວຍການຍິງຈຸດໂທດໄປ. ໂອ້ ໃນຕອນນີ້ຊ້ຳຕ້ອງເປັນຂອງທາງດ້ານແຂວງຈຳປາສັກທີ່ເອົາຊະນະຈຸດໂທດ. ໂອ້ 3 ປະ ງທາງແຂວງຈຳປາສັກ ຖືວ່າໄດ້ຮັບຂັນແຊ້ມພ້ອມເງິນລາງວັນໄປ 100 ລ້ານກີບເນາະ ເຮັດໄດ້ທັງອາຈານວາງໃຈ ເມືອງມະນີ ແລະ ລວມທັງອາຈານສຸບິນ ອາຈານຄຳເກືອງ